ສະບາຍດີທຸກຄົນ, ມື້ນີ້ກໍມາພົບກັບຢາກບອກ We Talk We Know ອີກເຊັ່ນເຄີຍ. ເຊິ່ງສຳລັບມື້ນີ້ ເຮົາກໍຈະຍົກຄຳສຸພາສິດຂຶ້ນມາອະທິບາຍ, ນັ້ນກໍຄື ໄກ່ງາມຍ້ອນຂົນ, ຄົນງາມຍ້ອນແຕ່ງ ນັ້ນເອງເນາະ. ເຊິ່ງຄຳສຸພາສິດດັ່ງກ່າວນີ້ເປັນຄຳສຸພາສິດທີ່ເວົ້າເຖິງການແຕ່ງຕົວໃຫ້ສວຍງາມ, ການແຕ່ງຕົວນັ້ນຕ້ອງຖືກຕ້ອງກາລະເທສະ. ຕົວຢ່າງວ່າເຮົາຢູ່ພາຍໃນໂຮງຮຽນ ເຮົາກໍຕ້ອງແຕ່ງໃຫ້ຖືກຕ້ອງຕາມກົດລະບຽບ ຫຼືວ່າໄປສະຖານທີ່ທີ່ສຳຄັນ ເຮົາກໍຄວນຈະແຕ່ງໃຫ້ແທດເໝາະ ໃຫ້ເໝາະສົມ. ເຊິ່ງວ່າການແຕ່ງຕົວນີ້ມັນກໍ ການແຕ່ງຕົວໃຫ້ເໝາະສົມ ມັນຈະເປັນການໃຫ້ກຽດສະຖານທີ່, ໃຫ້ກຽດບຸກຄົນນັ້ນເອງເນາະ. ແລ້ວບັດນີ້ເຮົາມາເບິ່ງ ໄກ່ງາມຍ້ອນຂົນ. ແນ່ນອນ ໄກ່ມັນງາມຍ້ອນຂົນ, ຂົນທີ່ວ່າຍາວ ຫຼືວ່າມີຫຼາກຫຼາຍສີສັນ ມັນກໍຈະເຮັດໃຫ້ໄກ່ຕົວນີ້ເປັນໄກ່ທີ່ສວຍງາມ. ຄົນເຮົາກໍເຊັ່ນດຽວກັນ, ຖ້າຫາກວ່າເຮົາຮູ້ຈັກການແຕ່ງໂຕ, ເຮົາຮູ້ຈັກໄລຟ໌ສະໄຕລ໌ ແຕ່ງໃຫ້ເໝາະກັບຕົວເອງ, ມັນກໍຈະເຮັດໃຫ້ເຮົາມີຄວາມໝັ້ນໃຈໃນຕົວເອງຫຼາຍຂຶ້ນ. ເຊິ່ງໃນສັງຄົມປັດຈຸບັນເຮົາກໍຈະເຫັນຫຼາຍໆຄົນເລີ່ມແຕ່ງຕົວຫຼາກຫຼາຍສະໄຕລ໌ ຫຼາກຫຼາຍແນວ, ເຊິ່ງວ່າການແຕ່ງຕົວເຫຼົ່ານີ້ ບາງຄົນກໍອາດຈະມັກ ແຕ່ບາງຄົນກໍອາດຈະບໍ່ມັກ. ເຊິ່ງສິ່ງເຫຼົ່ານີ້ ຖ້າເບິ່ງຕາມຄວາມຄິດເຫັນແລ້ວ ແອດຄິດວ່າມັນເປັນຄວາມມັກສ່ວນບຸກຄົນ, ຄວາມມັກຂອງໃຜຂອງມັນ, ມັນຂຶ້ນກັບຄວາມມັກຂອງຕົວຜູ້ນັ້ນເອງ. ແຕ່ວ່າຖ້າເອົາຕາມຄວາມຄິດຂອງແອດແລ້ວ, ສຳລັບແອດ ແອດຄິດວ່າການທີ່ເຮົາແຕ່ງຕົວ ມັນກໍຈະເຮັດໃຫ້ເຮົາມີຄວາມໝັ້ນອົກໝັ້ນໃຈ, ເພາະເຮົາຮູ້ສຶກວ່າ ເວລາທີ່ເຮົາແຍງແວ່ນ ເຮົາເຫັນຕົວເອງ ເຮົາຮູ້ສຶກວ່າງາມ, ເຮົາກໍຮູ້ສຶກວ່າໝັ້ນໃຈ, ເວລາໄປໃສເຮົາກໍຮູ້ສຶກວ່າມີຄວາມສຸກຫຼາຍຂຶ້ນ. ແລະ ອີກຢ່າງໜຶ່ງກໍຄື ແລະ ສຳຄັນກໍຄື ໃຫ້ກຽດສະຖານທີ່, ແຕ່ງໃຫ້ຖືກຕ້ອງ ໃຫ້ເໝາະສົມກັບສະຖານທີ່. ແລ້ວບັດນີ້ເຮົາມາເບິ່ງ ຄົນງາມຍ້ອນແຕ່ງ, ມັນກໍແມ່ນວ່າຄົນເຮົານີ້ວ່າງາມ, ເພາະວ່າຄົນເຮົາສ່ວນຫຼາຍແລ້ວ ປະຕິເສດບໍ່ໄດ້ເລີຍວ່າ ເຮົາບໍ່ເບິ່ງຄົນທີ່ພາຍນອກ. ຫຼາຍໆຄົນຕ້ອງເບິ່ງ, ເວລາທີ່ເຮົາເຫັນຜູ້ນັ້ນງາມ ຜູ້ນີ້ຫຼໍ່ ເຮົາກໍບອກ ແມ່ນແລ້ວ ຜູ້ນັ້ນງາມ ຜູ້ນີ້ຫຼໍ່ ກ່ອນທີ່ຈະເບິ່ງເຂົ້າໄປໃນຈິດໃຈ. ແຕ່ວ່າເມື່ອເວລາທີ່ວ່າເຮົາຮູ້ຈັກຄົນຜູ້ນັ້ນດົນໆແລ້ວ ເຮົາຈຶ່ງຈະຮູ້ສຶກວ່າ ຄົນຜູ້ນີ້ນະ ງາມພຽງແຕ່ພາຍນອກ ຫຼືວ່າງາມພ້ອມກັບຈິດໃຈຫຼືບໍ່. ຄົນເຮົາ ໃນຄຳສຸພາສິດນີ້ເຂົາບອກວ່າ ຄົນງາມຍ້ອນແຕ່ງ ເປັນສິ່ງທີ່ຖືກຕ້ອງ, ແຕ່ວ່າສິ່ງທີ່ເຮັດໃຫ້ຄົນເຮົານະງາມຢ່າງແທ້ຈິງກໍຄືຈິດໃຈຂອງຄົນເຮົາ. ແຕ່ຖ້າເຮົາງາມທັງຈິດໃຈ ແລະ ທັງກາຍ ກໍຄືງາມທັງກາຍ ແລະ ໃຈ, ມັນກໍຈະເປັນສິ່ງທີ່ເຮັດໃຫ້ເຮົາເປັນຄົນທີ່ສວຍສົດງົດງາມນັ້ນເອງ. ແລະ ແນ່ນອນ ຄຳວ່າຄົນງາມຍ້ອນແຕ່ງໃນທີ່ນີ້ ມັນອາດຈະບໍ່ແມ່ນພຽງແຕ່ຜູ້ຍິງທີ່ວ່າແຕ່ງແລ້ວງາມ, ຜູ້ຊາຍກໍເຊັ່ນດຽວກັນ. ເມື່ອເຮົາແຕ່ງໂຕ ໃສ່ເຄື່ອງໃຫ້ເໝາະກັບໄລຟ໌ສະໄຕລ໌ຂອງເຮົາ ມັນກໍອາດຈະເຮັດໃຫ້ເຮົາໝັ້ນໃຈຫຼາຍຂຶ້ນ. ແລະ ຫຼາຍໆຄົນເອງກໍອາດຈະມັກເບິ່ງສິ່ງທີ່ສວຍໆງາມໆຢູ່ແລ້ວ. ເຮົາເຫັນຜູ້ນັ້ນໄກໄປໄກມາ ເຮົາກໍວ່າຜູ້ນັ້ນງາມ ຜູ້ນີ້ຫຼໍ່. ແຕ່ວ່າການທີ່ເຮົາຈະບອກວ່າຄົນນັ້ນເປັນຄົນທີ່ງາມມາຈາກຈິດໃຈຢ່າງແທ້ຈິງຫຼືບໍ່ນີ້ ແມ່ນເຮົາກໍຕ້ອງໄດ້ທຳຄວາມຮູ້ຈັກ ຜູກມິດກັບເຂົາເຈົ້າກ່ອນ ເຮົາຈຶ່ງຮູ້ວ່າຄົນຄົນນັ້ນນະເປັນຄົນແບບໃດ, ງາມພຽງແຕ່ພາຍນອກບໍ່ ຫຼືວ່າງາມມາຈາກຈິດໃຈ. ໂອເຄ, ສຳລັບຄລິບນີ້ແອດກໍຈະຈົບພຽງແຕ່ສ່ຳນີ້. ຖ້າຫາກວ່າມີຄຳຖາມ ຫຼືວ່າມີຫຍັງຢາກຮູ້ ກໍສອບຖາມຄອມເມັນໄວ້ໄດ້ເລີຍ. ບາຍບາຍ, ແລ້ວເຈີກັນຄລິບໜ້າ. See you next time. ຂອບໃຈທຸກຄົນທີ່ຮັບຊົມ ແລະ ຮັບຟັງ.